ເອົາແມ ເອົາແມ ນີ້ໆ ລໍ ລໍແລ້ວ ລໍແລ້ວ ແມ່ນບໍ່ເອົານຳອອກອີກເຮີ້ຍ ນີ້ໆໆ ໄດ້ຫຼາຍໂຕແລ້ວ ອອກມາແລ້ວ ໂຕໃຫຍ່ນະ ໜຶ່ງ ສອງ ສາມ ເອົາອີກນະ ມັນຕິກແລ້ວ ນີ້ໆ ແນັດຈັບ ເຂົ້າ ເຂົ້າ ໂຕຫຼາຍໂຕມັນເຮີ້ຍນະ. ສະບາຍດີທຸກຄົນ ສະບາຍດີທຸກທ່ານທີ່ເຂົ້າມາຕິດຕາມ ແລະກະເຂົ້າມາຮັບຊົມ. ມື້ນີ້ນີ້ເຮົາກະໄດ້ພາກັນເດີນທາງເຂົ້າປ່າອີກນະ ໄປກັນຢູ່ສາມຄົນ ບ່າວມ່ອນ ບ່າວແນັດຄືເກົ່າ ແລະ ມາຮອດເຄິ່ງທາງເຮົາໄດ້ແວ່ເຮົາມາໄຮ່ນີ້ ເຮົາຊິເຮົາມາແວ່ເອົາກັບນະ ກັບເຮົາເຊີປາໄວ້ມື້ວານນີ້. ດຽວໄປຕິດຕາມເບິ່ງນຳກັນວ່າກັບທີ່ເຮົາເຊີປາໄວ້ມັນຊິຖືກບໍ່. ເຊີປາໄວ້ຢູ່ປ່າແຄມໄຮ່ນີ້ແຫຼະ ແຄມເທີງນີ້ ກົກບົກໃຫຍ່ ເຊີຢູ່ເຕີກົກກະບົກນະ. ນະ ບ່ອນເຮົາເຊີນີ້ ກັບເຮນະທຸກຄົນ ເຮົາເຊີແປະຢູ່ຫອນຫັ້ນບໍ່ເຫັນເລີຍ ຄືຊິແມ່ນມັນຖືກ ມັນຖືກແລ້ວມັນແກ່ໄປນະ ຫາກັບກໍບໍ່ເຫັນ. ເບິ່ງດ້ານມັນກິນນີ້ນະ ດ້ານໜູກິນກະໄນກິນແຫຼະ ພໍຈະເປັນດ້ານທຸກຄົນເອີຍ ດ່າງນີ້ກໍບໍ່ຖືກນະ ມັນກິນນີ້ຈະເປັນດ້ານເລີຍນະ ເກ່ງລິດໆໆໄປ ນີ້ແຖວຫອນແຖວໝູ່ນະ ອໍ ຕະ ບໍ່ເຫັນເລີຍນະ ກັບເຮົາກະເຮດ່າງໜຶ່ງ ຈັກມັນແກ່ໄປທາງເລີຍແຫຼະ. ປໍ ມັນກິນນີ້ນະ ຫອນ ຫອນນີ້ຈົນເກ່ງທຸກຄົນນະ ຈົນເກ່ງຫອນນີ້ ນີ້ດ່າງນີ້ບໍ່ຖືກ ກັບຫ້າດ່າງ ບໍ່ຖືກຈັກດ່າງນະ ໂຕທີ່ມັນຖືກພັດມັນແກ່ໄປ ໂຕນີ້ມັນຖືກນະ ເຮົາ ມັນບໍ່ມີເຊີນະ ອັນນີ້ກໍກິນລະລານະ ມັນກິນ ເອົາໄປກິນລະລາ ບໍ່ລັນ. ບັດນີ້ເຮົາກະຊິໄດ້ໄປຫາເຂົາບ່າວມ່ອນເລີຍນະ ເຂົາໜ້າຈະຮອດກ່ອນເຮົາແລ້ວ ເພາະວ່າເຂົາຂີ່ລົດໄຖໄປ ເຮົາຊິໄປຫາເຂົາເລີຍບັດນີ້. ນີ້ ມາຮອດລົດແລ້ວທຸກຄົນ ເຂົາບ່າວມ່ອນໄປເຊື່ອລະ ນີ້ເຂົາຢູ່ທາງໜ້າພຸ້ນ ໂອ້ ຍິງເຂົາກິນນີ້ນະ ບໍ່ຖືກຊ້ຳ ບໍ່ຖືກໂຕຊ້ຳເຮີ້ຍ ບໍ່ຖືກ. ນີ້ເຄື່ອງຂອງເອົາໄປ ເບັດພ້ອມນີ້ ວ່າໄປຮອບນີ້ວ່າຊິເຊີເບັດປາກັງ. ເອົາ ບັດນີ້ເດີນທາງຕໍ່ເລີຍທຸກຄົນ. ໂອເຄທຸກຄົນ ເຮົາມາຮອດດ່ານແລ້ວນະຕອນນີ້ນີ້ ແຕ່ວ່າເຮົາມາຮອດນີ້ແລ້ວ ເຮົາແວ່ລົງມາສະປາກ່ອນ ຫາແນວກິນໄປກິນນຳທາງ. ເຮົາເຫັນອັນ ປາຢູ່ໃນອ່າງນີ້ນະ ນ້ຳແຫ້ງ ກໍເລີຍວ່າລົງມາສະເອົາປາໄປກິນກ່ອນ ເພາະວ່າມາກາງເວັນນີ້ກໍບໍ່ທັນມີແນວກິນນະ. ດຽວໄປເບິ່ງນຳກັນ. ລົງໄປສະຕະເຕີກ່ອນເຮີ້ຍ ສະຕະເຕີຂຶ້ນມາ. ນີ້ ອ່າງນີ້ນ້ຳມັນຢ່າໄຫຼເລີຍນະ. ປໍ ປາຊິວນະເຮີ້ຍ ປໍ ປາຊິວທຸກຄົນນະ. ນີ້ ອ່າງໃຫຍ່ເຕີບນະ. ດຽວເຮົາຊິລົງໄປສະອັນຢູ່ເຕີຂຶ້ນມາ. ນີ້ ເອົາອ່າງນີ້ເລີຍນະທຸກຄົນ. ນີ້ ແຫ້ງແລ້ວນະບັດນີ້ ປາກະເຫັນຢູ່ນະ. 51 ໂຕ ນີ້ ປາເຊື່ອລະ ປາເຊື່ອລະ ປາກັ້ງໂຕນັ້ນນະ. ປາທີ່ຫີນແຫຼະ ເຮົາກໍຮູ້ແລ້ວນະ ທີ່ຕົກ ເຮົາຮູ້ແລ້ວນະ ເຮົາຮູ້ນີ້ແຫຼະ. ນີ້ໆໆ ເອົາ ໂຕດຽວ ໂຕດຽວ ເອົາເຂົ້າມາ ເສື້ອກະບານ ແຫ້ງແລ້ວນະບັດນີ້ນະ. ຈົກເບິ່ງຢູ່ຖ້ຳນັ້ນແຫຼະ. ອັນນີ້ ໂຕນີ້ ໂຕນີ້ ນັ້ນໆ ໄດ້ສອງໂຕ ເອົາໄປຊິລະ ຢູ່ໃນມືໂຕ ນີ້ ເອົາ ໄປເລີຍເດີເຮີ້ຍ ກິນເລີຍເຮີ້ຍ ກິນເລີຍເຮີ້ຍ ປາ ປາ ເນາະ ບໍ່ແດດເອົາລະ ສອງໂຕ ສອງໂຕ ເປັນຫູ ເປັນຫູ ເປັນຫູບໍ່? ໂອ້ຍ ບໍ່ແມ່ນສອງໂຕເດ້ ນີ້ ນີ້ ໂອ້ ໂຕໃຫຍ່ ໂອ້ ໂຕເນາະ ປາກັ້ງ ອັນນີ້ ນີ້ ນີ້ ໝົດເອົາ ໄປແລ້ວ ໂອ້ ໄປຈັບເລີຍ ມາ ຫຼາຍໂຕ ປາກັ້ງ ໂອ້ ມັນສົນປານນະ ມັນສົນເຮີ້ຍ ເອົາໃຫ້ຄອງ ເອົາຄອງ ເອົາຄອງ ເອົາໄປແລ້ວ ເອົາ ນີ້ມັນ ດຽວມັນເອົາຫູ ໂຕນີ້ກໍ ກົດຍອມແລ້ວເດີ ຫູຊິເດີ ເອົາຫູແລ້ວເຮີ້ຍ ເດີ ເຮົາຊິເອົາ ແລ້ວບໍ່? ເອົາໄງໆຂຶ້ນໄດ້ບໍ່ນຸ ເສມ ເອົາເສມຢູ່ລົດ ມີເສມຢູ່ບໍ່? ເອົາແລ້ວບໍ່? ນີ້ ໄດ້ມາອີກແລ້ວ ໂຕເຮີ້ຍ ຈົກໄວ້ກ່ອນ ມັນຫຼາຍໂຕຢູ່ເດ້ຫັ້ນນະ ເອົາໄມ້ມາແຍ່ອອກເຮີ້ຍ ໂອ້ ເຮີ້ຍນະ ນະ ນະ ນີ້ ນີ້ ເອົາໄມ້ນີ້ ເອົາໄມ້ນີ້ ນະ ໂອ້ຍ ໂອ້ ຫຼາຍເລີຍເດ້ ເປັນຫູມັນເຮີ້ຍ ເດ້ ຫຼາຍໂຕເລີຍ ໂອ້ ຈົກອອກມາ ຈົກອອກມາຢູ່ ສ່ຳຈົກເອົາຈິລໍເລີຍຊີ້ນະ ມັນເປັນຖ້ຳ ປາບໍ່ມີທາງໄປລະ ຢູ່ພຸ້ນໄດ້ບໍ່ ໃຫ້ໝົດ ຢູ່ເງົາໄມ້ເພັກ ເອົາໄປເລີຍໝົດ ໂອ້ ດຽວເຮົາໄປເອົາຂອງກ່ອນ ນະ. ໝົດບໍ່ເຮີ້ຍ ພໍກິນເລີຍເນາະ ອ່າງດຽວເລີຍຈ້ະ ຖອດໃສ່ດູ ແນ່ເດີ. ຕົວໃຫຍ່ເຮີ້ຍ ຕົວນີ້ນະ ມັນມີຫູບໍ່? ຕົວໃຫຍ່ເຮີ້ຍ ເອົາໄມ້ ເອົາໄມ້ແຍ່ເອົາ ເອົາ ເຮີ້ຍ ໂດດປຸດປັດປຸດປັດລົງນີ້ນະ ຫັ້ນນະ ຫັ້ນນະ ເອົາໄໝ ເອົາໄໝ ນີ້ ນີ້ ລອດ ລອດແລ້ວ ລອດແລ້ວ ແມ່ນບໍ່ ເອົານ້ຳອອກອີກເຮີ້ຍ ນີ້ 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 ເອົາ ໄດ້ຫຼາຍໂຕແລ້ວ ອອກມາແລ້ວບໍ່ ຕົວໃຫຍ່ນະ ຍັງ ຍັງເດ້ ໂຕນີ້ນ້ອຍ ມີຕົວໃຫຍ່ ເກັ່ງອີ່ຫຼີ ສ່ຳຂີດນີ້ເຮີ້ຍ ມັນຍັງຫຼາຍໂຕຢູ່ແຫຼະນີ້ ເຫັນບໍ່? ມັນຈົກບໍ່ໄດ້ ຈົກບໍ່ໄດ້ ຕົວໃຫຍ່ນະ ເອົາເຮີ້ຍ ເດີ ເອົານີ້ນະ ອອກມາແລ້ວ ອອກມາແລ້ວ ນີ້ຕົວໃຫຍ່ ເອົາໄໝ ນີ້ ເອົາ ເອົາອີກແລ້ວ ນີ້ ນີ້ ພຸ້ນແລ້ວ ພຸ້ນແລ້ວ ໂອ້ໂຫ ໂອ້ ໄປສະກົບນີ້ ປາກັ້ງຕົວໃຫຍ່ຕົວນີ້ ໂອ້ ລູກ ອັນນັ້ນນະ ແມ່ນບໍ່ ຈູດອງຂຶ້ນຫວ່າງເທິງກໍມີເຮີ້ຍ. ແມ່ມັນ ໂອ້ ແມ່ມັນເລີຍຕົວນີ້ນະ. ເຊື່ອຜູ້ກໍໄດ້ນະ ຫຼາຍແລ້ວນະ ຫວ່າງດຽວເດ້ນີ້. ເອົ້າ ເບິ່ງຄືບໍ່ມີປາເດ້ ນ້ຳໃສເປັນຄິງ ແຕ່ມັນຊົນເກັ່ງປານີ້ນະ. ມີອີກ ຄູມັນ ຄູມັນບໍ່? ຄູຕົວໃຫຍ່ຢູ່ເຮີ້ຍ. ນີ້ມັນກໍ ເອົາໄປໄດ້ບໍ່? ເອົ້າ ປາໄປຄືໄດ້ແລ້ວ ຢູ່ກະຊ່າງ. ເຮີ້ຍ ເພິ່ນໄປເຖິກນະ. ເອົາ ເອົາ ເອົາ. ເຮີ້ຍ ເອົານະ ນີ້ໆໆ ອຸ້ຍ ຕົວໃຫຍ່ເລີຍເວີຍນີ້. ຕົວໃຫຍ່ບໍ່ເຮີ້ຍ? ເອົາມາແມ່ນອັນເຊີນເຮີ້ຍ. ເຮີ້ຍ ເສື້ອຄອກເຮີ້ຍ ບໍ່ໄດ້ເດີກະຊ່າງນີ້ນະ. ເອີ ເຄາະເບິ່ງເນາະ. ອໍ ຮຽບຮ້ອຍ. ເອົາ ເອົາ ເອົາເລີຍ ບືດເດ້ ຊ່ຳກົບ ມື່ນກໍມື່ນ. ໜອງດຽວກຸ້ມຂາທຸກຄົນ. ເອົາຄອງເຮີ້ຍ. ດຽວເຮົາປານີ້ແຫຼະ. ເບິ່ງຄືບໍ່ມີປາແຕ່ທີ່ເຮົາໄດ້ຈົກໄວ້. ແຕ່ເກົ່າວ່າຊິສາແຕ່ໜອງດຽວບໍ່ໄດ້ເດ້ ເປັນນີ້ຕ້ອງໄດ້ຫາສາຫຼາຍໜອງເດີ. ເອີ ເຫັນບໍ່? ຍັງຢູ່ບໍ່? ຈັກສະໝອຍເດ້. ດອກໄປແລ້ວນະ ດອກປານກົບນະ. ເອົາເປັນໜອງໝົດແລ້ວ ເພາະ ມາ ຍັງຢູ່ໄດ້ຈັກໂຕໜຶ່ງສອງໂຕນີ້. ໂຕຍັງເອົາບໍ່? ເອົາ ເອົາມາ ເອົາມາຊິ. ທຸກຄົນ ໜອງດຽວນີ້ກຸ້ມຄ່າເລີຍນະ ນະ ປາໜອງສະ. ໄດ້ໂຕນີ້ ຫົກ ແປດ 10 12 13 ໂຕ. ນີ້ໄດ້ຮອດ 13 ໂຕທຸກຄົນ. ຈົກເອົາແຖວຫູ. ປາເຮົາກະເອົາແລ້ວລະ. ໄດ້ແຈ່ວແລ້ວບັດນີ້ກາງເວັນ. ຍ້າຍອ່າງນະບັດນີ້ນະ. ກີ້ນີ້ນີ້ອ່າງອາລ່ອງນ້ອຍໆໜຶ່ງໄດ້ປາຮອດ 10 ປາຍໂຕພຸ້ນ. ແບບປາກັ້ງນະ ມັນຢູ່ຕາມຫູຕາມຖ້ຳຫັ້ນນະ ມັນເລີຍບໍ່ລົງຫ້ວຍໃຫຍ່. ມັນຢູ່ໃນນີ້ປາກັ້ງນະ. ດຽວໄປຕໍ່ອ່າງນະ ອ່າງໃຫຍ່ນີ້ເລີຍ. ເຫັນປາຫຼາຍໆ ອ່າງໃຫຍ່ນີ້. ຂຶ້ນໄປສາອ່າງໃຫຍ່ ເຫັນລົບກ່ອນ ອັນຕະລາຍເດ້ ຕົວນີ້ນະ. ໂອ້ຍ ຢ່າເພິ່ງຕັບແຄບ. ໄລ່ຄອງ. ເຮົາກໍອໍຫຼາຍກໍ ໄປ ແຫ້ງແລ້ວບັດນີ້ທຸກຄົນນະ ປາກໍເລີ່ມເຫັນແດ່ແລ້ວເດ້ ປາກັ້ງກໍມີເດ້. ເນາະ ປາກັ້ງ ເດ້ໆໆ ຫຍັບໆໄປທາງນັ້ນ ເຮົາບຸກຈະເບິ່ງ. ໂອ້ຍ ຫາປາມາເຊີຍ. ໄປເຊື່ອໝົດເລີຍ ຂີ້ດິນຖົມເນາະ. ລົງຂີ້ດິນນີ້ແຫຼະ ຕາຍນະ. ເກັບເອົາເຮີ້ຍ ເອົາມາເຮີ້ຍ ເກັບກະເທິງເຮີ້ຍ ແລ້ວເກັບໄວ້ເສັ້ນເຮີ້ຍ ເຂົາຊິສາເຮີ້ຍ. ເອົາຂຶ້ນມາແຫ້ງເລີຍ. ແຫ້ງມາມັນເຫັນປາ ອີກໜ້ອຍ ໂອ້ຍ ລຸກລະອ່າງເລີຍ. ເຫັນບໍ່ເຮີ້ຍ ເຫັນອ່າງບໍ່? ໂອເຄ ທຸກຄົນ ປາກະອ່າງໃຫຍ່ນີ້ໄດ້ແຕ່ປາຊິວນະ ປາຊິວກັບປາກັ້ງສອງໂຕ ອ່າງໃຫຍ່. ດຽວຍ້າຍອ່າງເລີຍ ໄປອ່າງເທິງ. ພາກັນຍ້າຍອ່າງມາອ່າງນີ້ເລີຍໄດ໋ບາດນີ້. ອ່າງນີ້ນີ້ມີຖ້ຳໃຫຍ່ອີກເດ້. ປາກະເຫັນຫຼາຍນະ ຕອນເຮົາມານີ້ເຫັນປາບ່ອນຍຸບຍັບຍຸບຍັບຢູ່ນະ ອ່າງໂຕນີ້ນະ ເພາະວ່າມັນມີຖ້ຳຢູ່ໜຶ່ງ. ແຫ້ງແລ້ວນະ ປາກະມັນເຮົາຮູ້ ເອົາມີໄດ້ປາກັ້ງເຮົາຮູ້ນະ ມາເຮົາຮູ້ຢູ່. ໂອ້ ໄດ້ເຮີ້ຍ ບັກຫຳ ກໍໂຕໄດ້ພໍກໍຍັງຊິໄປປ້ຳນຳຫຼັງ. ໄປ ສອງຄົນລອງເບິ່ງ ໜຶ່ງ ສອງ ສາມ ປາ ໜຶ່ງ ເອົາແນ່ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ເອົາອີກນະ ມັນຕິງແລ້ວ. ນີ້ໆ ແນັດຈັບ ເຮົາແລ້ວມັນຈັບມີໄດ້ເລີຍ ໂຕ ໜຶ່ງ ສອງ ພໍແລ້ວ ເຮົາຫາບໍ່ຈັບ ເອົາເລີຍ. ຍັບໆ ຊິງໆ ໂຕນະ ປາໄລ່ເຮົາ ເຮົາດູນີ້ນະ. ໂອເຄ ມາ ເຮົາຈັບກົ້ນຄືຕີນນີ້ ນີ້ໆ ໂຕຈັບໂຕນີ້ ຢູ່ຄັບ ຢູ່ ເຕັງຕີນ ໄປ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ມັນຕີນ ໂອ້ ຫຸນແລ້ວ ເອົາແມ່ນະ ໂຫ ຕັດໂຕຟັງນະ ໜຶ່ງ ເອົາ ນັບໃໝ່ ນັບໃໝ່ ພໍແລ້ວ ເຮົາຈົກ ໄປ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ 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 ເອົາເດີ ເດີ ເດີ ຮັບແຂງຢູ່ເດີ ເດີ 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 ພໍ ພໍ ງ່າຍໄໝເນາະ ບາດນີ້ ພໍໄດ້ ໄດ້ຊິ ງັບຂຶ້ນໄປນີ້ເນາະ. ບໍ່ມີເສມເນາະ ໜຶ່ງ ສອງ ສາມ ຜູ້ດຽວ ມັນຕິງເລີຍເຮີ້ຍ ບໍ່ໄດ້ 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 ກົດເອົາ ຫາເຮີ້ຍ ຫາບໍ່ ໄດ້ຊິສະເອົາມາ ເສມກໍບໍ່ມີຊັ້ນ. ຢ່າເປັນລ່ອງໄປເລີຍເດີ ຕັດໄມ້ນະ. ໄມ່ໄດ້ນະ ເອົາຊີນທຳໄປນຳໄມ່ໄດ້ນະ. ຂຸດອັນນີ້ໄດ້ປາເຮົາສູ້ ແຕ່ວ່າມັນບືນໄປເລີຍ ຍ່າງໆ ມຶງດູເຮີ້ຍ ດຽວນີ້ ຜານະ ຂຸດເຮີ້ຍ ຊວກ ລູມຂີ້ຕົມຊວກ. ເຊັດ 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 ເນາະ ມັນບໍ່ໄດ້ນັ້ນເລີຍນະ ມັນຕິດທີ່ຫີນນະ. ເອົາຜາມາຂຸດໄດ້ນະ ໃຫ້ໄປລູບຄົມເດ້ເຮີ້ຍ ລູບໃນຕະໝອງເນາະ ສ່ຽວດີໄດ້ລູບຄົມຜາ. ເຮົາກໍລ້າງເຮົານະ ລ້າງຜາ ລູບຕາມຄົມມັນເດ້ ຂີ້ຕົມກ້າມມັນເດ້ ເຊັດເຮົາເລີຍ ລາບເຮົາອັນນີ້ເລີຍ. ຂຶ້ນມາກໍລິງເງມມືເລີຍ. ຕອນນີ້ບ່າວສິນກຳລັງຂຸດຮູປານະ ປາກັ້ງມັນເຮົາຮູ້ນຳ ຂຶ້ນລອງຖ້ຳຂຶ້ນເລີຍ. ເດີຊາຫວ່າງນີ້ໄດ້ປາໂຕດຽວ. ບໍ່ເຖິງມັນໄດ້ເຮີ້ຍ. ເຖິງໄໝ? ປະບໍ່ ປະ ປະບໍ່? ປະເລີຍ ປະກໍປະ. ເອົາທຸກຄົນ ນີ້ສະແຫ້ງແລ້ວກໍເອົາບໍ່ໄດ້ ປາກໍດີ ມັນເຮົາຫູເນາະ. ຈົກເບິ່ງກີ້ນີ້ກໍຫູເລິກ ເອົາບໍ່ໄດ້ກໍເລີຍປະຊິ ນີ້ໄປອ່າງໃໝ່ພຸ້ນແຫຼະ. ເອົາຫຼັງໄປເຮົາໄດ້ເດ້ ບັດນັ້ນມັນບືນລົງມາຫານ້ຳ. ເອົາ ໂອເຄທຸກຄົນ ທຳອິດວ່າຈະສະອີກອ່າງໃໝ່ແຫຼະ ບໍ່ມ່ອນວ່າບໍ່ສະ ກະຢ່າມັນພໍກິນແລ້ວນີ້ກະ ໄປທີ່ພັກເລີຍບັດນີ້. ໂອເຄ ຮະ ບໍ່ມີ ບໍ່ມີ ຈອດນີ້ແຫຼະ ຈອດນີ້ແຫຼະ. ເອົາ ຮອດບ່ອນພັກແລ້ວທຸກຄົນ. ນີ້ ເຮົາຊິບໍ່ໄດ້ພັກບ່ອນເກົ່ານະ ມາພັກບ່ອນໃໝ່. ອັນນີ້ອັນແຄມຂອງຊາວບ້ານເຂົາໄດ໋ນີ້ ຊາວບ້ານເຂົາມາຫາຢູ່ຫາກິນເຂົາລະ ມາເຮັດຕູບຢູ່ນີ້ນະ ຕູບຊາວບ້ານມາຫາຢູ່ຫາກິນ. ຫ້ວຍກໍຢູ່ເຄີໆນີ້ເດ້ ເດ້ ຫ້ວຍກໍນະ. ກໍມຸງແລ້ວແຫຼະນະ ແພຕັງນ້ອຍລອບນີ້ທຸກຄົນເອີຍ ແພຕັງໃຫຍ່ພັດບໍ່ວ່າງ ປົກເຂົ້າ ໄຟກໍດັງແລ້ວລະ ເຍີະຕົ້ມປາ. ຕົວຫຼາຍຕົວມັນເຮີ້ຍນະ ດຳລິມຄັກແທ້ເນາະ. ປາກັງດານຊ້ຳ. ເຮົາຊິມາເຮັດໂຄ້ປານະ ແລ້ວກໍມີອັນໂຫແບ້ພ້ອມ ບໍ່ມ່ອນເອົາມາແຕ່ບ້ານ ແບ້ເພິ່ນອັນຫຸ້ມແບ້ ເຂົາກ່ຽວເຂົ້າແລ້ວເພິ່ນຫຸ້ມແບ້ ແລ້ວເອົາໂຫມັນມາກິນ. ກຳລັງຕົ້ມປານະທຸກຄົນ ບ່າວແນັດຕົ້ມປາ ຕົ້ມປາກະຟົດທຸກຄົນ ເພື່ອຈະປົງແຫຼະ. ເຂ່ງກະບໍ່ມີກ້ອນເຊົານະ ມາພີ້ນະ ມັນບໍ່ມີຂີ້ຫີນ ກໍເລີຍໄດ້ໃຊ້ໄມ້. ບ່າວແນັດມາແຈ່ວປາບາດນີ້ ສະກະ ນ້ອຍກະລິດ ຄັກບໍ່ເຮີ້ຍ ມັນເຫຼີມໆເນາະ ເມົາເດ້ເຮີ້ຍ ເຮີ້ຍ ເລີຍໄປຊື້ກະຢາປາຊິວນີ້ ຈຳເອົາບໍ່? ເຮັດນ້ຳສົດນະ ສົດນ້ຳຕົ້ມປາ. ພໍ ຈ້ຳນ້ຳຈ້ຳຕອນເນາະ ຊີມເລີຍ ຊີມເບິ່ງ ທັນໄດ້ໃສ່ເກືອແປ້ງນົວ ຮະ ມາເກືອແປ້ງນົວຢູ່ຫັ້ນ. ທຸກຄົນ ເມນູຂອງເຮົາມື້ນີ້ນີ້ກະອັນ ແຈ່ວປາກັງ ແລ້ວກະອົບໂຫແບ້ ອົບໂຫແບ້ນີ້ກະເຊື້ອສະໝຸນໄພເດ້. ບໍ່ມີຫາກແຈ່ວປາ ສຸກບໍ່? ສຸກແລ້ວ. ມາແລ້ວ ແລ້ວບັດນີ້ທຸກຄົນ ມາກິນເຂົ້ານຳກັນ ແຈ່ວປາກັງ ແຈ່ວປາກັງດ່ານກັບອົບແບ້ ອົບແບ້ໃສ່ສະໝຸນໄພ ມາກິນເຂົ້າງ່າຍນຳກັນທຸກຄົນ. ມາລອງເບິ່ງອົບແບ້ນີ້ກ່ອນ. ນີ້ ອ້ອມແບ້ໃສ່ສະໝຸນໄພ ຍັງຮ້ອນໆຢູ່ເລີຍດຽວນີ້. ຍັງຂຶ້ນຫົນມັນຢູ່ ແບບທີ່ເຮົາຈີ່ເອົາເດ້. ແຕ່ການນີ້ເນາະ ຢ່າລະ ເອົາຜັກກັບກ່ອນ ກິໂລ. ໂອ້ ຜັກຍິ່ງໃຫຍ່ບໍ່? ຕອງກວ້າງ ວ່າເດີ ເອົາຕອງຫາກວ້າງຫັ້ນລະ. ອັນນີ້ກັບໄດ້ຕິເຮີ້ຍ? ເອົາ ເປັນເຮີ້ຍ ວ່າເດີ ເຮົາບໍ່ເຄີຍກັບ. ອ້າວ ເບື່ອກິນຈ້ອງກໍກິນໄດ້ເຮີ້ຍ. ຜັກກັບເບິດ ເອົາຜັກກັບ ເອົາເລີຍ ກິນໄດ້ຢູ່ ຊິເບີອີກນີ້. ຮະ ກິນເບິ່ງ ກິນເບິ່ງເນາະ ກິນເບິ່ງດູ. ເບີມັນເຫຍົາເຮີ້ຍ ເຮົາຄິດວ່າເບີ ທີ່ແທ້ເຮົາໄປກິນກັບສົ້ມ. ເປັນເລີຍ ຟາດເລີຍ. ຄືກັນກັບຜັກເມັກ. ອໍ ອັນນີ້ມັກອັນຟາດ. ເຮົາກໍຊິຂໍກິນເຂົ້າກິນນ້ຳກ່ອນ ແລະ ຊິຂໍປິດຄລິບພຽງຊ່ຳນີ້ນະ. ແນວເລີຍຂໍຂອບໃຈທີ່ເຂົ້າມາຮັບເບິ່ງຮັບຊົມ. ວິດີໂອໜ້າພົບກັນໃໝ່.